ຖືວ່າຄືນນີ້ກໍເປັນຄືນທີ່ທ້າທາຍ. ເຂົາວ່າບັກຊຽງນີ້ຕາຍແລ້ວ ຈັກຄວາມໝາຍວ່າຈັ່ງໃດວະ ຂ້ອຍງົງຄືກັນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຍ່າງເຂົ້າປ່າ ເຂົ້າປ່າແຕ່ວ່າບໍ່ແມ່ນປ່າເລິກເນາະ ເປັນປ່າທີ່ຕົ້ນໄມ້ນ້ອຍໆເນາະ ນີ້ ຄ່ອນຂ້າງພຽງດີທາງຫຼັງຂ້ອຍ. ແຕ່ວ່າບັນຍາກາດສຳລັບຕອນແລງວັນນີ້ນີ້ມືດຄຶ້ມ ແລ້ວກະລົມພັດແຮງພ້ອມ. ບໍ່ຮູ້ວ່າຄືນນີ້ນີ້ມີໂອກາດມັນຈະຕົກຫຼືບໍ່ເນາະ ເພາະວ່າດົນແລ້ວຝົນບໍ່ໄດ້ຕົກເນາະ. ໃກ້ຊິວິດເດືອນ 2 ອັນນີ້ຝົນບໍ່ຕົກແລ້ວ ຢ້ານວ່າຄືນນີ້ຝົນຕົກ. ຈັ່ງໃດກໍຂໍໃຫ້ຝົນບໍ່ຕົກຊະ ພຽງແຕ່ວ່າລົມພັດແບບນີ້ນີ້ນອນສະບາຍຢູ່ ເພາະວ່າເຮົາໄດ້ເອົາເຕັນມາເນາະ. ມານອນປ່າຄັ້ງນີ້ກໍມາຄົນດຽວນີ້ແຫຼະ ມາຄົນດຽວ ນອນໃກ້ແຄມນ້ຳ. ມື້ນີ້ກໍນ້ຳຫ້ວຍນ້ອຍ ມື້ນີ້. ທ້ອງຟ້ານີ້ມືດຄຶ້ມທຸກຄົນເອີຍ ລົມພັດອີກ. ປາດໂທ້ ຜ່ານມາມັນບໍ່ໄດ້ພັດແຮງປານນີ້ດອກ ຫາກະເຫັນຕອນແລງປານນີ້ແຫຼະ ລົມພັດແຮງ. ສາຍນ້ຳ ສາຍນ້ອຍໆ. ພື້ນທີ່ທີ່ເຮົາມາພັກຄືນນີ້ກໍຄ່ອນຂ້າງສະດວກຢູ່. ສຳລັບເຄື່ອງເຮົາກໍມີແຕ່ສ່ຳນີ້ແຫຼະ ເຄື່ອງເຮົາ. ແຕ່ວ່າມັນແປກບ່ອນໜຶ່ງທີ່ເຮົາກັງວົນ ອັນນີ້ນະ ມັນມີຮູເນາະ ມັນຄຸມ ນີ້ໆ. ຖ້າວ່າຊ່ວງໜ້າຝົນເຮົາບໍ່ກ້ານອນເດ້ ບໍລິເວນທີ່ເປັນແບບນີ້. ແຕ່ຊ່ວງໜ້າແລ້ງນີ້ໜ້າຈະໂອເຄ ບໍ່ມີບັນຫາເນາະ ນອນໄດ້. ປາດໂທ້ ລົມ. ຄັນຊ່ວງໜ້າຝົນນີ້ ນ້ຳສາຍນີ້ນີ້ຄ່ອນຂ້າງຫຼາຍ ເວລາມັນຂຶ້ນນີ້ຮອດເທິງພຸ້ນແຫຼະນ້ຳ. ອັນນີ້ມັນເປັນໜອງເນາະ ເຮົານອນໃກ້ໜອງອັນນີ້ແຫຼະ ນອນຟັງສຽງຕອນກາງຄືນວ່າມັນຊິມີກົບຂຽດຮ້ອງຫຼືບໍ່. ຖ້າວ່າເຮົາໄດ້ຍິນສຽງມັນຮ້ອງ ເຮົາຊິອອກມາເຍືອງເບິ່ງ. ໂອ້ ທຸກຄົນ ນີ້ໆໆ ໂຕຮວກ ຮວກ ຮວກຄັນຄາກ ຮວກສີດຳ. ແມ່ນແຕ່ເຮົາຊິກັບໄປຫາຈຸດທີ່ເຮົາໄວ້ເຄື່ອງ ເອົາ ເຕັນມາກາງໄວ້ ແລ້ວກະຊອກຟືນກໍ່ໄຟ. ເຮົາຊິກາງເຕັນລຸ່ມສຸດເບື້ອງນັ້ນເລີຍເນາະ ພໍໄດ້ບັງລົມແດ່. ຢູ່ນີ້ນີ້ຖືກລົມຕະຫຼອດເນາະ ບ່ອນນີ້ນີ້ມີດິນເນາະ ມີດິນບັງລົມ ກາງໃກ້ໆອັນນີ້ເລີຍເນາະ ນີ້ ດິນບັງຢູ່. ເພາະວ່າເຕັນທີ່ເຮົາກາງນີ້ມັນປິວ ຖ້າວ່າລົມແຮງນີ້ປິວແນ່ນອນນະ. ມີຢູ່ເຫຼັກທີ່ເຮົາສຽບໃສ່ເບື້ອງຕົ້ນ ແຕ່ວ່າເຮົາຢ້ານມັນບໍ່ຢູ່. ໂອ້ ຝົນຕົກແລ້ວທຸກຄົນເອີຍ ຕາຍເດ້ນີ້ ຄັນຝົນຕົກແຮງ ຕົກໜັກ ປຽກເບິດ ຄັນຕົກແຮງ. ຜ້າບັດນີ້ມີຢູ່ ຜ້າບັດ ແຕ່ວ່າຢ້ານມັນກັນບໍ່ຢູ່ ເພາະວ່າລົມພັດແບບນີ້ ລົມພັດແຮງ ຝົນຕົກໜັກ ກັນບໍ່ຢູ່ແນ່ນອນ. ປະຕູນີ້ ປະເບື້ອງນີ້. ດິນແຂງຂະໜາດທຸກຄົນເອີຍ. ນີ້ໄດ້ແລ້ວ ສຳມັນເກາະ ເອົາເຄື່ອງເຂົ້າໄປໃນເລີຍ. ໃສ່ເຕັນເວລານອນປ່ານີ້ສະບາຍ. ເມື່ອເຮົາໄດ້ກາງເຕັນໄວ້ນີ້ ຮູ້ສຶກວ່າປອດໄພໜ້ອຍໜຶ່ງແລ້ວ. ເຮົານອນປ່າ ຖ້າວ່ານອນທີ່ສູງ ຫຼືວ່າຂັດຫ້າງ ຕົ້ນໄມ້ສູງ ກະອາດຈະປອດໄພເນາະ. ຖ້າວ່ານອນຕິດກັບພື້ນ ບໍ່ປານໃດ ດີກວ່ານອນເຕັນ ປອດໄພກວ່າ. ຈຸດໄຟກ່ອນທຸກຄົນ. ຝົນຫ້ຳທຸກຄົນເອີຍ ແຕ່ວ່າຕາມເຮົາເບິ່ງລົມພັດແຮງແບບນີ້ນີ້ໜ້າຈະບໍ່ເປັນຫຍັງ. ເອົ້າ ຊິວ່າບໍ່ເປັນຫຍັງ ຫ້ຳລະໄດ໋. ທຸກຄົນເບິ່ງ ປຽກແລ້ວເດ້ນີ້ ຝົນຫ້ຳແລ້ວ. ຄັນຕົກຈັກໜ້ອຍນີ້ ຈຳເປັນຕ້ອງໄດ້ເອົາໂຕນີ້ມາປົກ ປົກແຕ່ເຕັນນີ້ແຫຼະ ພໍໄດ້ນອນໄດ້. ເຮົາຍ້າຍເຄື່ອງຂອງມາຕັ້ງຢູ່ນີ້ອີກ ເຮົາຢ້ານວ່າຝົນຕົກ ບ່ອນທີ່ເຮົາກາງເຕັນທຳອິດຫັ້ນນີ້ ຖ້າວ່າຝົນຕົກມີໂອກາດນ້ຳມັນຈະເປັນໜອງ ແຕ່ວ່າບ່ອນນີ້ນີ້ໜ້າຈະບໍ່ມີບັນຫາ ເພາະວ່າມັນສູງໜ້ອຍໜຶ່ງ ບ່ອນນັ້ນນີ້ມັນຫຼຸບເນາະ ກໍເລີຍມາຕັ້ງຢູ່ນີ້. ໄປເອົາຟືນອີກ. ນຢູ່ນີ້ເນາະ ມັນຈຶ່ງດີ ປອດໄພ. ບ່ອນນີ້ນີ້ໃກ້ຫ້ວຍເນາະ ໃກ້ຫ້ວຍ ແຕ່ວ່າດິນຄ່ອນຂ້າງສູງເນາະ. ປຽກແລ້ວທຸກຄົນເອີຍ ນີ້ ເຕັນປຽກແລ້ວ ເຕັນປຽກແລ້ວ. ຕ້ອງໄດ້ເອົາໂຕນີ້ແຫຼະມາປົກ. ໂອ້ຍ ຕາຍ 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 ຝົນຕົກແນວນີ້ນີ້ບໍ່ໄດ້ດັງໄຟແລ້ວ ອັນນີ້ນີ້. ຝົນຕົກຄັ້ງທຳອິດ ຕັ້ງແຕ່ຮອດລະດູໜາວມາເນາະ. ກໍກັນໄດ້ຢູ່ ເອົາຜ້າບັດມາປົກລຽບຮ້ອຍ. ໂອ້ ຕົກຄ່ອນຂ້າງແຮງໄດ໋ທຸກຄົນເອີຍ. ບໍ່ໄດ້ດັງໄຟແລ້ວແນວນີ້ນີ້ ຟືນປຽກເບິດ. ສ່ວນເບື້ອງປະຕູນີ້ນີ້ ເຮົາຈັບເລີຍນະ ດຶງແບບນີ້. ຖ້າວ່າເຮົາບໍ່ດຶງນີ້ ມີໂອກາດມັນປຽກນະ ເພາະວ່າມັນພາກໃສ່. ຕາມສະໄໝບູຮານເຂົາວ່າ ຊ່ວງຝົນຕົກທຳອິດແບບນີ້ນີ້ ເຮົາບໍ່ຄວນໄປແຂ່ງຝົນເນາະ ເພາະວ່າມັນບໍ່ຄ່ອຍດີປານໃດ. ອັນນີ້ເຮົາກໍບໍ່ກ້າອອກນອກ ບໍ່ກ້າໄປແຂ່ງເນາະ ມີແຕ່ເຮົານັ່ງຢູ່ໃນເຕັນນີ້ແຫຼະ ຖ້າວ່າມັນບໍ່ເຊົາ. ໂອ້ຍ ທຸກຄົນເອີຍ ຟ້າບໍ່ເຫັນໃຈອີ່ຫຼີ ບໍ່ໄດ້ສ້າງທີ່ພັກ ຝົນຕົກຊ້ຳ. ຄັນເຮົາສ້າງທີ່ພັກແບບດີໆນີ້ ຝົນຕົກກໍຕາມ ເຮົາກະບໍ່ວ່າຫຍັງ ແບບວ່າເຮົາບໍ່ຄິດບໍ່ຝັນລະ ຝົນຊິມາ. ຝົນເລີ່ມເຊົາແລ້ວທຸກຄົນເອີຍ ກໍຂໍໃຫ້ມັນເຊົາຊະ. ຄັນມັນຕົກທັງຄືນນີ້ ເຮົານອນຍາກອີກ ມີໂອກາດປຽກເນາະ. ຖ້າວ່າຕົກໜັກ ເຖິງວ່າເຮົາຈະນອນບ່ອນດິນເນີນສູງກໍຕາມ ນ້ຳຝົນມັນຈະຊຶມເຂົ້າໄປ ຊຶມເຂົ້າໄປ ມັນຈະປຽກເນາະ ປຽກພື້ນດິນນີ້ແຫຼະ. ແຕ່ວ່າກະເຕັນອັນນີ້ກະກັນໄດ້ ແຕ່ວ່າບໍ່ 100% ບໍ່ 100%. ໂອ້ ຕາກຝົນໜ້ອຍໜຶ່ງ ເປັນຫວັດເປັນໄອແລ້ວໄດ໋. ຂໍໃຫ້ຝົນເຊົາຕົກຊະ. ທຳ ທ້ອງຟ້ານີ້ມືດຄຶ້ມ ຍັງບໍ່ທັນຫາຍ ໝອກນີ້ເຕັມເລີຍ. ຜົມປຽກ ເຮົາເຊັດຜົມ. ຝົນເຊົາຕົກແລ້ວທຸກຄົນເອີຍ. ບັນຍາກາດຊ່ວງ 5 ໂມງປາຍ ແຕ່ວ່າຟືນຂອງເຮົານີ້ປຽກເບິດ ຈັກຊິຈູດໄຟຈັ່ງໃດໄດ້. ອັນນີ້ຟືນທີ່ເຮົາຫາໄວ້ນີ້ ເຮົາລອງຈູດແລ້ວເມື່ອກີ້ບໍ່ໄໝ້ທຸກຄົນເອີຍ ເພາະວ່າຟືນນ້ອຍ. ຖ້າວ່າຟືນໃຫຍ່ນີ້ເຮົາຜ່ານີ້ອາດຈະໄໝ້ຢູ່ ແຕ່ວ່ານີ້ຟືນນ້ອຍ. ແຕ່ກໍບໍ່ເປັນຫຍັງ ເພາະວ່າເຂົ້າປາອາຫານເຮົາກໍບໍ່ໄດ້ມາເຮັດຢູ່ນີ້ເນາະ ເພາະວ່າເຮົາໄດ້ເຮັດມາຈາກບ້ານເນາະ. ອັນນີ້ໝໍ້ເຂົ້າ ແລ້ວກໍຂອງກິນຢູ່ນີ້ ມີນ້ຳດື່ມພ້ອມ. ແມ່ນແຕ່ເຮົາຊິລົງໄປລ້າງມື ລ້າງມືໃນຫ້ວຍນີ້ແຫຼະ. ໂອ້ ສຽງຄັນຄາກຢູ່ເທິງ. ໄຂ່ຟອງໜຶ່ງ. ກິນເຂົ້າຫຼັງຝົນຕົກ. ປູ່ຍ່າຕາຍາຍ ເຈົ້າທີ່ເຈົ້າທາງ ຄອຍເບິ່ງແຍງລູກເຕົ້າແດ່ເດີ. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ກິນເຂົ້າຊ່ວງ 6 ໂມງ. ຂອງກິນກໍບໍ່ມີຫຍັງມາກມາຍ ຕົ້ມມະເຂືອໃສ່ປາແຫ້ງ ກິນກັບເຂົ້າຈ້າວ. ກິນເຂົ້າແລ້ວ ກະພໍດີອາກາດມືດ. ຍິນສຽງຂຽດມັນຮ້ອງ. ສຳລັບການນອນປ່າຂອງຂ້ອຍໃນຄືນນີ້ກໍເປັນຄືນແລກເນາະ ຫຼືວ່າຄືນທຳອິດທີ່ຂ້ອຍບໍ່ໄດ້ຈູດໄຟເນາະ. ຜ່ານມານີ້ ບໍ່ວ່າຈະນອນຢູ່ໃສກໍຕາມ ຂ້ອຍກໍໄດ້ຈູດໄຟເນາະ, ແຕ່ວ່າຄັ້ງນີ້ນີ້ຈູດບໍ່ໄດ້ ໄຟມັນບໍ່ໄໝ້ເນາະ, ຟືນປຽກ. ແບບວ່າເຮົາບໍ່ຄິດບໍ່ຝັນວ່າຝົນມັນຈະມາເນາະ. ເອົາແຕ່ຜ້າບັດອັນນີ້ມາເນາະ. ຄັນວ່າຊວນເອົາຝົນເຮົາໄປແບບນີ້ນີ້ ບໍ່ລອດແນ່ນອນ, ແບບວ່າເຮົາບໍ່ໄດ້ສ້າງທີ່ພັກເນາະ. ຖ້າວ່າເຂົ້າປ່າຊ່ວງໜ້າຝົນນີ້ ສຳຄັນສຸດນີ້ແມ່ນມີຜ້າບັດ ແລ້ວກະທີ່ພັກເຮົາຕ້ອງສ້າງ ຫຼືວ່ານອນແບບທີ່ສູງ ມັນຈະປອດໄພເນາະ. ກໍບໍ່ເປັນຫຍັງເນາະ, ຖືວ່າຄືນນີ້ກໍເປັນຄືນທີ່ທ້າທາຍເນາະ, ບໍ່ໄດ້ຈູດໄຟເນາະ. ແຕ່ຖາມວ່າເຮົານອນປ່າ ແບບວ່າເຮົາບໍ່ໄດ້ຈູດໄຟແບບນີ້ນີ້ ເຮົາມີຄວາມຢ້ານຫຼືບໍ່ເນາະ? ຕອບເລີຍວ່າຢ້ານເນາະ. ເພາະວ່າເຮົາບໍ່ໄດ້ຈູດໄຟແບບນີ້ນີ້ ສັດມັນຈະມີໂອກາດມັນອອກຫາກິນເນາະ. ຖ້າວ່າເຮົາໄດ້ຈູດໄຟເນາະ ເວລາສັດປ່າມັນຍ່າງຜ່ານໄປຜ່ານມານີ້ ມັນຈະຮູ້ສຶກວ່າກິ່ນໄຟ ມັນຮູ້ວ່າຄົນຢູ່ທີ່ນັ້ນ. ອາດຈະມັນຈະບໍ່ມາໃກ້ໆ ແຕ່ວ່າເຮົາມານອນຄັ້ງນີ້ນີ້ ບໍ່ໄດ້ຈູດໄຟເນາະ, ບໍ່ມີກິ່ນໄຟ. ມີໂອກາດສັດມັນມາໃກ້ໆທີ່ພັກທີ່ນອນຂອງເຮົາ. ເຂົ້າຮົ່ມແລ້ວບາດນີ້. 10 ກໍມີຢູ່ 10 ຮີດຂຶ້ນຮີດລົງ, ແຕ່ວ່າເຮົາບໍ່ຢາກຮີດ ເຮົາຊຸບເຂົ້າເລີຍ. ນີ້ ຮຽບຮ້ອຍທຸກຄົນເອີຍ, ອຸ່ນດີແລ້ວ. ເຮົາບໍ່ໄດ້ຈູດໄຟແບບນີ້ນີ້ ຢູ່ແຕ່ຢູ່ໃນເຕັນເນາະ. ແລ້ວຢາກຖາມພີ່ໆ FC ທີ່ເຂົ້າມາເບິ່ງຄລິບຂອງເຮົານີ້ເນາະ, ຂ້ອຍເຫັນຫຼາຍຄົນເນາະ ທີ່ມັກເວົ້າເລື່ອງນີ້, ແຕ່ຂ້ອຍຍັງບໍ່ທັນຮູ້ຄວາມໝາຍວ່າເປັນຈັ່ງໃດແທ້ເນາະ. ບໍ່ວ່າທາງເຟສບຸກ ທາງຢູທູບ ຕິກຕັອກ ກະເຫັນຕະຫຼອດເນາະ, ເຂົາວ່າບັກຊຽງນີ້ຕາຍແລ້ວ. ຈັກຄວາມໝາຍວ່າຈັ່ງໃດວະ, ຂ້ອຍງົງຄືກັນເນາະ. ເລື່ອນເຟສບຸກກໍເຫັນ, ເລື່ອນຢູທູບກໍເຫັນ, ເລື່ອນຕິກຕັອກກໍເຫັນ, ບັກຊຽງຕາຍແລ້ວ ເຂົາວ່າ. ຖ້າວ່າໃຜຮູ້ກໍຄອມເມັນບອກເນາະ ວ່າມັນເປັນຄວາມໝາຍຈັ່ງໃດ ທີ່ໄປທີ່ມາຂອງມັນເນາະ. ຂ້ອຍຍັງບໍ່ທັນເຂົ້າໃຈເນາະ. ອັນນີ້ສຳລັບດອກໄຟທີ່ເຮົາເຍືອງໄກ່ເນາະ ຖອດອອກຕົວນີ້ສາມາດເຍືອງໄກ່ໄດ້. ສຳລັບຄົນໃນບ້ານເຮົາກໍຜູ້ດຽວຂ້ອຍທີ່ໄດ້ຜ້າຫົ່ມແບບນີ້ ຄົນອື່ນນີ້ເຂົາບໍ່ໄດ້ ມີແຕ່ຂ້ອຍຄົນດຽວ. ອັນນີ້ກໍບໍ່ແມ່ນຜ້າຫົ່ມທີ່ເຮົາຊື້ຢູ່ລາວ ອັນນີ້ແມ່ນຜ້າຫົ່ມທີ່ພີ່ເດຝາກມາໃຫ້ຈາກໄທເນາະ ຂ້ອຍຈຶ່ງໄດ້. ຄົນທີ່ສະໜັບສະໜູນ ຫຼືວ່າຊ່ວຍເຫຼືອຄອບຄົວຂອງຂ້ອຍນີ້ກໍຫຼາຍຄົນເນາະ ຕັ້ງແຕ່ຂ້ອຍເລີ່ມເຮັດຢູທູບ ຈົນຮອດປັດຈຸບັນນີ້. ຊ່ວງທີ່ຄົນຊ່ວຍຂ້ອຍຫຼາຍສຸດນີ້ແມ່ນຊ່ວງທີ່ຂ້ອຍຈົບມາແຕ່ຫວຽດເນາະ ຈົບມາແຕ່ຫວຽດ ແລ້ວກໍມາຢູ່ບ້ານ. ຊ່ວງນັ້ນນີ້ເປັນຊ່ວງທີ່ຂ້ອຍກຳລັງຫາງານເຮັດເນາະ ແລ່ນເຂົ້າເປັນຄູນີ້ແຫຼະ ແລ່ນເຂົ້າຄູ ເພາະວ່າເຮົາຈົບມາຄູຟີຊິກ ຄູຟີຊິກສາດ ກໍສະໝັກເປັນຄູຢູ່ຫ້ອງການສຶກສາ ແຕ່ວ່າເຂົາບໍ່ຮັບເນາະ ເຮົາບໍ່ມີເງິນ ຍາກຈົນເນາະ. ອີກຢ່າງກໍບໍ່ມີເສັ້ນບໍ່ມີສາຍ ຊິເບິ່ງຊິແຍງເຮົານີ້ຍາກແຫຼະ ຊິໄດ້ເຂົ້າເຮັດວຽກນຳພັກນຳລັດ. ກໍເລີຍໃນຕອນນັ້ນ ມີຄົນທີ່ດູຕົນສົງສານ ຊ່ວຍເຫຼືອຄອບຄົວຂອງພວກເຮົາ. ມັນຈະແມ່ນສຽງນົກມັນຮ້ອງໃກ້ໆຢູ່ນີ້. ໂອ້ຍ ພໍແລ້ວທຸກຄົນເອີຍ ເວົ້າຫຼາຍກະມັນຍາວເນາະ. ຮີດສິບແລ້ວກະນອນເນາະ. ໂອ້ຍ ອຸ້ຍ ນອນໃນເຕັນອຸ່ນດີ. ນອນຟັງສຽງຂຽດ ສຽງຄັນຄາກນີ້ແຫຼະ.